ສະບາຍດີທ່ານຜູ້ຊົມ, ຕິດຕາມຂ່າວຕ່າງປະເທດໃນມື້ນີ້ ກໍມີຂໍ້ມູນຂ່າວສານເຫດການທີ່ພົ້ນເດັ່ນທີ່ເກີດຂຶ້ນຢູ່ຕ່າງປະເທດມານຳສະເໜີໃຫ້ບັນດາທ່ານໄດ້ຮັບຊົມ ແລະ ທຳອິດນີ້ເຮົາມາຕິດຕາມກັນທີ່ຂ່າວ ອັງກິດ ແລະ ເຢຍລະມັນປຶກສາຫາລືກ່ຽວກັບການເພີ່ມບົດບາດທາງການທະຫານໃນເກາະກຣີນແລນ. ກຸ່ມປະເທດເອີຣົບນຳພາໂດຍອັງກິດ ແລະ ເຢຍລະມັນ ປຶກສາຫາລືກ່ຽວກັບແຜນການທີ່ຈະເພີ່ມບົດບາດທາງການທະຫານໃນເກາະກຣີນແລນ ໂດຍມີຈຸດປະສົງເພື່ອສະແດງເຖິງຄວາມມຸ່ງໝັ້ນຕໍ່ຄວາມໝັ້ນຄົງຂອງອາກຕິກ ທ່າມກາງຄວາມກົດດັນທີ່ເພີ່ມຂຶ້ນຈາກປະທານາທິບໍດີສະຫະລັດຄົນປັດຈຸບັນ. ກ່ອນໜ້ານີ້ໃນວັນທີ 9 ມັງກອນ 2025 ປະທານາທິບໍດີທຣຳໄດ້ປະກາດວ່າສະຫະລັດຈຳເປັນຕ້ອງຄອບຄອງກຣີນແລນ ເພື່ອປ້ອງກັນຄວາມສ່ຽງທີ່ຣັດເຊຍ ຫຼື ຈີນຈະຍຶດເກາະດັ່ງກ່າວໃນອະນາຄົດ, ທີ່ກຳປັ່ນຂອງຣັດເຊຍ ແລະ ຈີນກຳລັງປະຕິບັດງານຢູ່ໃກ້ກັບເກາະກຣີນແລນ. ແຕ່ບັນດາປະເທດນໍດິກໄດ້ປະຕິເສດການຮຽກຮ້ອງເຫຼົ່ານັ້ນ. ໃນຂະນະທີ່ລັດຖະມົນຕີກະຊວງການຕ່າງປະເທດ ທ່ານ ໄມໂຄຣ ຣູບິໂອ ພະຍາຍາມຫຼຸດຜ່ອນຄວາມກັງວົນໂດຍການກ່າວວ່າລັດຖະບານທຣຳກຳລັງພິຈາລະນາຊື້ກຣີນແລນແທນການແຊກແຊງທາງການທະຫານ. ນາຍົກລັດຖະມົນຕີເດນມາກ ທ່ານນາງ ເມທີ ເຟເດີຣິເຊັນ ໄດ້ອອກຄຳເຕືອນຢ່າງເຂັ້ມງວດ ໂດຍກ່າວວ່າຖ້າສະຫະລັດເລືອກທີ່ຈະໂຈມຕີລັດສະມາຊິກນາໂຕປະເທດໃດປະເທດໜຶ່ງທາງການທະຫານ, ທຸກຢ່າງຈະສິ້ນສຸດລົງ, ລວມທັງນາໂຕ ແລະ ໂຄງສ້າງຄວາມໝັ້ນຄົງທັງໝົດທີ່ໄດ້ສ້າງຕັ້ງຂຶ້ນຕັ້ງແຕ່ສົງຄາມໂລກຄັ້ງທີສອງ. ມາຕໍ່ກັນທີ່ຂ່າວ ບັນດາປະເທດເສດຖະກິດທີ່ພວມພັດທະນາໃໝ່ດຳເນີນການຝຶກຊ້ອມທາງທະເລຢູ່ອາຟຣິກາໃຕ້. ອາຟຣິກາໃຕ້ໄດ້ເປີດການຝຶກຊ້ອມທາງທະເລຂອງຕົນ Will for Peace 2026 ຢູ່ນອກຊາຍຝັ່ງເມືອງເຄບທາວ ໃນວັນທີ 10 ມັງກອນ 2026 ນີ້ ໂດຍມີການເຂົ້າຮ່ວມຂອງບັນດາສະມາຊິກປະເທດເສດຖະກິດທີ່ພວມພັດທະນາໃໝ່ ຫຼື ກຸ່ມ BRICS. ການຝຶກຊ້ອມດັ່ງກ່າວເກີດຂຶ້ນພຽງແຕ່ສອງສາມມື້ຫຼັງຈາກສະຫະລັດໄດ້ຍຶດເຮືອບັນທຸກນ້ຳມັນຂອງຣັດເຊຍ ທີ່ຖືກກ່າວຫາວ່າກ່ຽວຂ້ອງກັບເວເນຊູເອລາ ໂດຍກ່າວຫາວ່າລະເມີດມາດຕະການລົງໂທດຂອງຕາເວັນຕົກ. ຮ້ອຍເອກ ໂທມັສ ທາມາຮາ ຜູ້ບັນຊາການກອງກຳລັງຮ່ວມຂອງອາຟຣິກາໃຕ້ ໄດ້ເນັ້ນໜັກວ່າການຝຶກຊ້ອມດັ່ງກ່າວບໍ່ພຽງແຕ່ເປັນການຝຶກຊ້ອມທາງທະຫານເທົ່ານັ້ນ, ແຕ່ຍັງເປັນການປະກາດຄຳໝັ້ນສັນຍາຂອງບັນດາປະເທດ BRICS ໃນການຮ່ວມມືເຊິ່ງກັນແລະກັນ, ໂດຍໄດ້ຢືນຢັນວ່າຈຸດປະສົງຫຼັກແມ່ນຮັບປະກັນຄວາມປອດໄພຂອງເສັ້ນທາງການຂົນສົ່ງ ແລະ ກິດຈະກຳເສດຖະກິດທາງທະເລ. ເຫດການດັ່ງກ່າວໄດ້ເກີດຂຶ້ນທ່າມກາງຄວາມເຄັ່ງຕຶງທີ່ເພີ່ມຂຶ້ນລະຫວ່າງລັດຖະບານຂອງປະທານາທິບໍດີສະຫະລັດ ທ່ານ ໂດນັລ ທຣຳ ແລະ ຫຼາຍປະເທດໃນກຸ່ມ BRICS. ກ່ອນໜ້ານີ້, ທ່ານ ທຣຳ ໄດ້ກ່າວບັນຫາບັນດາປະເທດ BRICS ວ່າດຳເນີນນະໂຍບາຍຕ້ານອາເມລິກາ ແລະ ໃນເດືອນມັງກອນ 2025 ໄດ້ຂົ່ມຂູ່ທີ່ຈະເກັບພາສີເພີ່ມຕື່ມ 10 ສ່ວນຮ້ອຍຕໍ່ສະມາຊິກ ນອກເໜືອໄປຈາກພາສີທົ່ວໂລກທີ່ມີຢູ່ແລ້ວ. ທ່ານຜູ້ຊົມ ແລະ ນີ້ກໍແມ່ນບັນດາຂໍ້ມູນຂ່າວສານເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດທີ່ພວກເຮົາໄດ້ນຳມາສະເໜີໃຫ້ທ່ານໄດ້ຮັບຊົມ ແລະ ມາຮອດນີ້ເວລາຂອງທາງຂ່າວຕ່າງປະເທດກໍໄດ້ໝົດລົງແລ້ວ. ຂອບໃຈທຸກທ່ານທີ່ໃຫ້ການຕິດຕາມຮັບຊົມ. ພົບກັນໃໝ່ໃນມື້ຕໍ່ໄປ. ສຳລັບມື້ນີ້ ສະບາຍດີ.